ຊັກເບິ່ງຝົນຟ້າອາກາດໃນຊ່ວງຄ່ຳຄືນຂອງວັນທີ 27 ຈົນຮອດ 28 ສິງຫາ 2026. ຝົນນີ້ໄດ້ກະຈາຍຕົວຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ, ພາກໃຕ້ ຢູ່ໃນລະດັບຄ່ອຍຫາປານກາງ. ມາເບິ່ງໃນຄ່ຳຄືນຂອງວັນທີ 27 ຢູ່ທາງພາກເໜືອນີ້ ຝົນນີ້ຈະຕົກຢູ່ຜົ້ງສາລີ, ບໍ່ແກ້ວ, ບາງພື້ນທີ່ຂອງຫຼວງນ້ຳທາ, ບາງພື້ນທີ່ຂອງອຸດົມໄຊ, ບາງພື້ນທີ່ຂອງແຂວງຫຼວງພະບາງ. ສ່ວນພາກກາງນີ້ຈະຕົກຢູ່ແຂວງວຽງຈັນ, ນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ບາງພື້ນທີ່ຂອງສະຫວັນນະເຂດ. ສ່ວນຢູ່ທາງພາກໃຕ້ຈະຕົກຢູ່ບາງພື້ນທີ່ຂອງສາລະວັນ, ເຊກອງ, ອັດຕະປື ແລະ ບາງພື້ນທີ່ຂອງແຂວງຈຳປາສັກ. ມາເບິ່ງວັນທີ 28 ໃນຊ່ວງກາງເວັນນີ້ ຝົນໄດ້ກະຈາຍໂຕຢູ່ຫຼາຍພື້ນທີ່ ທົ່ວທຸກພາກຂອງປະເທດລາວ ທັງພາກເໜືອ, ພາກກາງ, ພາກໃຕ້. ພາກເໜືອນີ້ຈະມີຫຼາຍແຂວງ ທັງຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຫຼວງພະບາງ, ຊຽງຂວາງ. ພາກກາງນີ້ຈະມີແຂວງວຽງຈັນ, ນະຄອນຫຼວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ສ່ວນພາກໃຕ້ນີ້ ຈຳປາສັກ, ອັດຕະປື, ບາງພື້ນທີ່ຂອງສາລະວັນ ແລະ ບາງພື້ນທີ່ຂອງເຊກອງ. ມາເຊັກເບິ່ງເປັນໄລຍະ ໃນຊ່ວງເຊົ້ານີ້ ຝົນຈະມີຢູ່ທາງພາກເໜືອຕອນເທິງ ຄືຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ, ດ້ານຕາເວັນອອກຂອງຫຼວງພະບາງ. ໃນຊ່ວງທ່ຽງ ຝົນໄດ້ກະຈາຍຕົວຢູ່ຫຼາຍພື້ນທີ່ຂອງພາກເໜືອ, ເກືອບທຸກພື້ນທີ່ຂອງພາກເໜືອ. ສ່ວນໃນຊ່ວງບ່າຍຫາຄ່ຳ ຝົນຈະຕົກຢູ່ທາງພາກເໜືອເປັນສ່ວນໃຫຍ່. ສ່ວນພາກກາງນີ້ຈະມີແຂວງວຽງຈັນ, ນະຄອນຫຼວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ ແລະກໍສະຫວັນນະເຂດ. ສ່ວນທາງພາກໃຕ້ນີ້ຈະຕົກໃນຊ່ວງຄ່ຳ. ມາເບິ່ງໃນຄ່ຳຄືນຂອງວັນທີ 28 ຝົນໄດ້ກະຈາຍໂຕຢູ່ທາງພາກກາງຫາພາກໃຕ້ເປັນສ່ວນໃຫຍ່. ສ່ວນພາກເໜືອຈະມີເປັນບາງພື້ນທີ່ ເຊັ່ນ ບໍ່ແກ້ວ, ຜົ້ງສາລີ, ດ້ານຕາເວັນອອກຂອງອຸດົມໄຊ ແລະກໍດ້ານຕາເວັນອອກຂອງຫຼວງພະບາງ. ສ່ວນພາກກາງຫາພາກໃຕ້ຈະກວມເປັນຫຼາຍພື້ນທີ່ ທັງແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ບາງພື້ນທີ່ຂອງຈຳປາສັກ.